ຄົນລາວຕົກໃຈ ເມື່ອຮູ້ຂ່າວວ່າບຣູໄນ ແລະ ຕີມໍເລສເຕ ບໍ່ໄດ້ເຂົ້າຮ່ວມບານເຕະຊີເກມ 2025 ນັ້ນໝາຍຄວາມວ່າ ໂອກາດທີ່ລາວຈະກາຍເປັນທີມແຈກແຕ້ມໃຫ້ຫຼາຍທີມ ມັນມີສູງເກືອບ 100%. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານທາງດ້ານກິລາບານເຕະ ຫຼືວ່າຟຸດບອນນັ້ນເອງ. ທ່ານຜູ້ຊົມ FC ແຟນຄລັບ, ຫວ່າງໜຶ່ງວັນທີ່ຜ່ານມານີ້ ຫຼາຍເພຈຫຼາຍຂ່າວກ່ຽວກັບທາງດ້ານການກິລາໄດ້ອອກມາໂພສເຄື່ອນໄຫວວ່າເນາະ ໄດ້ອອກມາໂພສເຄື່ອນໄຫວວ່າ ການແຂ່ງຂັນບານເຕະຊາຍໃນງານມະຫະກຳກິລາຊີເກມຄັ້ງທີ 33 ຢູ່ທີ່ປະເທດໄທເປັນເຈົ້າພາບ ໃນເດືອນທັນວາ 2025 ນີ້ ໄດ້ຢືນຢັນຮູບແບບການແຂ່ງຂັນ ໂດຍຈະມີທີມເຂົ້າຮ່ວມທັງໝົດເກົ້າທີມ, ເຊິ່ງມີການຈັບສະຫຼາກແບ່ງສາຍໃນວັນອາທິດ 19 ຕຸລານີ້ ກໍຄືມື້ນີ້ຈັບສະຫຼາກ ທ່ານຜູ້ຊົມ. ການແຂ່ງຂັນຄັ້ງນີ້ມີຄວາມພິເສດ ເນື່ອງຈາກຈະໄດ້ປັບປ່ຽນຮູບແບບການແບ່ງກຸ່ມ ການແບ່ງສອງກຸ່ມ. ທີ່ຜ່ານມານີ້ພວກເຮົາເຮັດແບ່ງສອງກຸ່ມ ປັບປ່ຽນມາເປັນແບ່ງສາມກຸ່ມ ທ່ານຜູ້ຊົມ. ລາຍຊື່ເກົ້າທີມທີ່ເຂົ້າຮ່ວມ ແລະ ໂຖມີດັ່ງນີ້: ໂຖທີໜຶ່ງ ທີມຊາດໄທ, ອິນໂດ, ຫວຽດນາມ. ໂຖທີສອງ ກຳປູເຈຍ, ມຽນມາ, ມາເລ. ໂຖທີສາມ ຟີລິບປິນ, ລາວ ແລະກະສິງກະໂປ. ສຳລັບຕີມໍກັບບຣູໄນບໍ່ໄດ້ສົ່ງທີມເຂົ້າຮ່ວມນັ້ນເອງ. ທ່ານຜູ້ຊົມ FC ແຟນຄລັບ ໄດ້ຍິນແບບນີ້ແລ້ວ ຫຼາຍຄົນກໍຕົກອົກຕົກໃຈ ວ່າມັນຈະເປັນໄປໄດ້ແນວໃດ? ເຮົາຈະຜ່ານທີມເຫຼົ່ານີ້ໄປໄດ້ຈັ່ງໃດ? ໃນເມື່ອຝີໄມ້ລາຍມືຂອງຟຸດບອນລາວຂອງພວກເຮົາ ມັນໄປບໍ່ເຖິງໃສ. ລ່າສຸດທີ່ແຂ່ງກັບມາເລເຊຍທັງສອງນັດ ຕິດລົບຢູ່ 3 ຄະແນນ ຈາກ 185 ກາຍມາເປັນ 188 ທັນທີ. ຍັງເຫຼືອອີກປະມານເທົ່າໃດ? ຖ້າຂ້ອຍຈຳບໍ່ຜິດນະ ຕີມໍຄື 192 93 ນີ້ແຫຼະ ຖ້າຈຳບໍ່ຜິດນະ. ນັ້ນໝາຍຄວາມວ່າຈັ່ງໃດ? ເຮົາຍັງເຫຼືອອີກປະມານຈັກແຕ້ມ? 10 ກວ່າແຕ້ມ ຮອດບໍ່? ອີກ 20 ກວ່າແຕ້ມ ອີກ 20 ກວ່າແຕ້ມ 10 ປາຍແຕ້ມ 20 ກວ່າແຕ້ມ ເຮົາກໍຈະເອົາຊະນະຕີມໍເລສເຕໄປໄດ້ 100% ຮອດບາດນັ້ນແຫຼະ ທີມຟຸດບອນທີມຊາດລາວຂອງພວກເຮົາກໍຈະຜະຫງາດມາຢູ່ຈຸດທີ່ສູງທີ່ສຸດຂອງບານເຕະຊາຍອາຊຽນທັນທີ. ເພາະວ່າຫຍັງ? ເຮົາຢູ່ອັນດັບ 10 ອັນດັບໜຶ່ງຕ້ອງຢູ່ໃສ? ອັນດັບໜຶ່ງກໍຕ້ອງຢູ່ລຸ່ມສຸດແມ່ນບໍ່ລະ? ໄທ ຫວຽດນາມ ຊິແຊງ ຊິຊິງກັນກໍຊິງໂລດ ອັນດັບໜຶ່ງນະ. ຄືຕອນນີ້ລາວຢູ່ຈຸດສູງສຸດຂອງຟຸດບອນນະ ຍັງເຫຼືອແຕ່ອັນດັບດຽວ. ນັ້ນແຫຼະຄືເປົ້າໝາຍຂອງປະເທດລາວ ຕ້ອງຂຶ້ນບ່ອນທີ່ສູງທີ່ສຸດ. ຊາດອື່ນແຂ່ງກັນລົງໄປທາງລຸ່ມ, ລາວມຸ່ງໜ້າຂຶ້ນມາຢູ່ອັນດັບທັອບໆ. ຜົນສຸດທ້າຍແລ້ວກໍຈະຢູ່ອັນດັບທັອບຂອງອາຊຽນ ແລະ ພວກເຈົ້າກໍຈະໄດ້ເຫັນຝີໄມ້ລາຍມືຂອງນັກເຕະລາວຂອງພວກເຮົາແລ້ວ ໃນຊ່ວງໄລຍະຫຼັງໆນີ້ມາ. ແລ້ວພວກເຈົ້າຄິດວ່າຈະມີໂອກາດຫວາ ຈະຊະນະແປດທີມດັ່ງກ່າວນັ້ນ? ຄັນໂຊກຮ້າຍ ເຈີໄທ, ຫວຽດນາມ, ມາເລ ໜັກໜ່ວງ. ຄັນໂຊກປານກາງ, ຄັນໂຊກປານກາງນະ ເຈີມຽນມາ, ສິງກະໂປ, ຟີລິບປິນ ເຫຼົ່ານີ້ເປັນຕົ້ນ ກະຊິພໍນວດໆກັນໄປ, ແຕ່ໂອກາດຈະຊະນະບໍ່ ກະບໍ່ມີ. ທີ່ຜ່ານມາເຮົາກະບໍ່ຄ່ອຍຈະມີໂອກາດດອກ, ດົນໆເທື່ອໜຶ່ງ. ແລ້ວບັດນີ້ຖ້າຫາກວ່າໂຊກດີໄດ້ເຈີກັບ ນີ້ນະ, ຖ້າໂຊກດີໄດ້ເຈີກັບອັນນ່າ ໄດ້ຢູ່ກຸ່ມດຽວກັນກັບກຳປູເຈຍເນາະ, ໄດ້ຢູ່ກຸ່ມດຽວກັນກັບກຳປູເຈຍ. ຖ້າຢູ່ກຸ່ມດຽວກັບກຳປູເຈຍກັບມຽນມາ ຫຼືວ່າຢູ່ກຸ່ມດຽວກັບກຳປູເຈຍກັບຟີລິບປິນ ສອງຊາດນີ້ ເຮົາພໍມີຫວັງໜ້ອຍໜຶ່ງ, ແຕ່ຖາມວ່າຈະຊະນະບໍ່? ປັດຈຸບັນນີ້ແມ້ແຕ່ເຕະກັບກຳປູເຈຍ ເຮົາກໍບໍ່ມີໂອກາດຊະນະແລ້ວ. ເພາະອັນດັບໂລກຂອງກຳປູເຈຍຄືແຊງລາວເຮົາໄປໄກແລ້ວ ເປັນ 10 ກວ່າອັນດັບແມ່ນບໍ່ລະ? ກຳປູເຈຍນີ້ແຣງກິງຟີຟາໜ້າຈະຢູ່ 160 ປາຍບໍ ຫຼືວ່າ 170 ຄືວ່າກາຍເຮົາປະມານ 10 ກວ່າອັນດັບນີ້ແຫຼະ. ຈາກແຕ່ກ່ອນເຮົາຢູ່ເໜືອກວ່າພວກນີ້ ແລ້ວເປັນຫຍັງ? ຫຼາຍຄົນຕັ້ງຄຳຖາມວ່າ ແລ້ວເປັນຫຍັງປັດຈຸບັນນີ້ເຮົາຈຶ່ງເສຍໃຫ້ເຂົາ ເຂົາຈຶ່ງແຊງເຮົາໄດ້? ແລະພວກເຈົ້າກໍຄົງຈະຮູ້ດີ ຝີໄມ້ລາຍມື ຝີເທົ້າຂອງກຳປູເຈຍໄລຍະຫຼັງໆນີ້ນະ ຫວຽດນາມກໍຍັງຮືດຂຶ້ນຄໍ ເຕະກັນປີແລ້ວນີ້ ໄປເຕະຢູ່ທີ່ຫວຽດນາມນະ ຫວຽດນາມກໍຮືດຂຶ້ນຄໍກວ່າຈະເອົາຊະນະກຳປູເຈຍໄດ້. ຕັ້ງແຕ່ໂຄ້ດຍີ່ປຸ່ນເຂົ້າມາຄຸມກຳປູເຈຍນະ ກຳປູເຈຍປ່ຽນຈາກໜ້າມືເປັນຫຼັງມືທັນທີ. ຄືຮູບແບບການຫຼິ້ນຫັ້ນນະ ປາ ທະລຸທະລວງ ທະລຸທະລວງ ແລະກໍເຄີຍຍິງລາວເຮົາມາກ່ອນແລ້ວ ປີກາຍປີກ່ອນນີ້ບໍ ເຄີຍຍິງລາວເຮົາມາກ່ອນແລ້ວ ຖະຫຼົ່ມເທົ່າໃດ 3-1 ບໍ ໃນປີນັ້ນນະ. ໂອ້ໂຫຍ ຖ້າມັນເປັນແບບນີ້ ບໍ່ໄປດີກວ່າບໍເຮີ? ຄັນຍິງໄປແຣງກິງຟີຟາ ຍິງເສຍ ໂອ້ ຫຼືວ່າຊີເກມນີ້ເຂົາບໍ່ໄດ້ນັບແຣງກິງຟີຟາເນາະ ໄປເຕະໂລດ ເຕະໂລດ. ຢ່າງໜ້ອຍໆ ເຮົາກໍໄປແຈກແຕ້ມໃຫ້ເຂົາ ໄປແຈກແຕ້ມໃຫ້ກຳປູເຈຍ ແຈກແຕ້ມໃຫ້ພະມ້າ ແຈກແຕ້ມໃຫ້ຟີລິບປິນ ໃຫ້ໄດ້ໄຕ່ເຕົ້າເຂົ້າໄປສູ່ຮອບຮອງຊະນະເລີດໃຫ້ມັນໄດ້ເນາະ. ໂອກາດເຮົາຈະ ຂ້ອຍເບິ່ງຝີໄມ້ລາຍມືແລ້ວ ຄົງຈະເປັນໄປບໍ່ໄດ້. ແຕ່ມັນກໍບໍ່ແນ່ເດ້ ອັນນີ້ບໍ່ແມ່ນຊຸດໃຫຍ່ເດ້ ຊຸດ U23 ປີ ເຫັນບໍ່ ຊີເກມນີ້ U23 ປີ ແຕ່ກໍບໍ່ມີຫວັງດອກ ຊາດອື່ນເຂົາພັດທະນາມາດີ ກໍຍັງມີໄຄແດ່ຊາດໜຶ່ງຄືພະມ້າ ຊ່ວງຫຼັງໆນີ້ກໍຢາກຈະຕົກຕ່ຳແດ່ໜ້ອຍໜຶ່ງ. ດຽວໄປຟັງຄຳຄິດຄຳເຫັນຂອງປະຊາຊົນລາວເຂົາເຈົ້າຄິດຈັ່ງໃດ. ຜູ້ນີ້ບອກວ່າເອົາທີມ WIG ໄປແຂ່ງຈັ່ງຊິມີລຸ້ນ 0-5 ອີກແລ້ວ ວ່າໃໝ່. ອັນນີ້ແມ່ນແບ່ງໂຖເພື່ອຈັບສະຫຼາກກຸ່ມ ຍັງບໍ່ຮູ້ວ່າລາວຊິເຈີໃຜ ເຊິ່ງແນ່ນອນແມ່ນບໍ່ໄດ້ເຈີສິງກະໂປ ແລະ ຟີລິບປິນໃນຮອບທຳອິດ. ຂ້ອຍຢ້ານເຈີໄທ ບໍ່ໄທກໍຫວຽດນາມທຸກປີທຸກຄັ້ງເລີຍ. ຄົນນີ້ບອກວ່າແຈກໄປເລີຍ 6 ແຕ້ມ. ຈັດໃຫ້ຖືກແດ່ ຕາຕະລາງນະ ໄທຕ້ອງເຈີກັບກຳປູເຈຍ ວ່າຊັ້ນ. ຄົນນີ້ບອກວ່າ ຕີມໍບຣູໄນເດບໍ່ໄດ້ເຂົ້າ ໂທຫາກໍໄດ້ຍິນ ເປັນສັບທາງກິລາເຕະໂດຍສະເພາະ ກິລາບານເຕະໂດຍສະເພາະ ມາຈາກໂຖສະໂຄກ. ໂອ້ຍ ຫາປອດເອີຍເນາະ. ຄົນນີ້ບອກວ່າ ຊື່ແຕ່ລະທີມ ຊື່ແຕ່ລະທີມ ລາວຊະນະໃຜບໍ່ໄດ້ດອກ ຄັນບຣູໄນກັບຕີມໍບໍ່ຢູ່. ເຫັນດີນຳກັບຄອມເມັນນີ້ ທ່ານຜູ້ຊົມ FC ແຟນຄລັບ. ເອົ້າ ຂ້ອຍກໍເອົາມາຝາກເອົາມາຕ້ອນພຽງແຕ່ສ່ຳນີ້ແຫຼະເນາະ. ພວກເຈົ້າກໍຄິດເອົາ ວິເຄາະເອົາວ່າຊິມີໂອກາດບໍ່ ຫຼືວ່າເຫັນດີເຫັນພ້ອມຄືຂ້ອຍເວົ້າ ກໍຄອມເມັນມາຫຼາຍໆ ກົດແຊໄປຫຼາຍໆເນາະ. ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ ສະບາຍດີ.